ສະບາຍດີ ສະບາຍດີບ່າວເອິກເນາະ. ສະຫວັດດີຄັບພີ່ນ້ອງຄັບ. ໂອ້ ມື້ນີ້ບ່າວເອິກມາແຕ່ໄທໃໝ່ໆເນາະພີ່ນ້ອງ. ບ່າວເອິກກຳລັງມາຈາກປະເທດລາວໃໝ່ໆ. ໂອ້ ມາແຕ່ປະເທດລາວໃໝ່ໆເນາະພີ່ນ້ອງ. ກໍເລີຍວ່າ ມີຄວາມຝັນຫຍັງນີ້ ຈະມາເຫັນຫຍັງປະເທດໄທນີ້? ຢາກມາເຫັນຄວາມພັດທະນາເນາະ ຄືໃນຄລິບບໍ່ໂນ ໂອ້ ພັດທະນາ. ແລະ ລ່າສຸດຢາກເຫັນຫຍັງທີ່ແບບມີຄວາມຝັນຢ່າງໜຶ່ງບໍ່ ທີ່ຢາກເຫັນ? ຢາກເຫັນ ກ່ຽວກັບເຄື່ອງຍົນຂອງປະເທດໄທ. ຢາກເຫັນເຄື່ອງບິນ. ຢາກເຫັນເຄື່ອງບິນ ແລ້ວກໍລົດໄຟເນາະ ສອງມາລົດໄຟ. ໂອ້ ຄັບ. ແຕ່ວ່າລົດໄຟໃຕ້ດິນນີ້ມັນຢູ່ໃສວະ? ມັນຢູ່ໄກຢູ່ ດຽວພາໄປເບິ່ງ. ກໍຄືເປັນຫຍັງຄືວ່າຢາກເຫັນເຄື່ອງບິນ ຈະມີຄວາມຝັນແຕ່ຍັງນ້ອຍບໍ່ ຫຼືວ່າຈັ່ງໃດ? ແມ່ນໆ ມີຄວາມຝັນແຕ່ຍັງນ້ອຍເນາະ. ໂອ້ ແຕ່ຍັງນ້ອຍນີ້ ເຄີຍເຫັນແຕ່ໃນທົ່ງໄຮ່ທົ່ງນານະ. ໂອ້ ເຫັນເຄື່ອງບິນແລ້ວໂບກມືບາຍບາຍເລີຍ. ຈອດແລ້ວຄ່ອຍເດ້ ຈອດແລ້ວຄ່ອຍເດ້ ຢູ່ບໍ່? ແມ່ນໆ ໆ. ໂອ້ ພີ່ນ້ອງຄັບ ກໍມີ ຄືແບບວ່າເອົາຂະໜົມມາໃຫ້ແດ່ເດີ. ໂອ້ ເປັນຄົນບ້ານຜາຫຼໍ່ເນາະ ເອົາບ້ານ ຢູ່ບ້ານນອກບ້ານນານະ. ເວລາເຫັນເຄື່ອງບິນອັນນີ້ ເຂົາມາຈາກໄກພີ່ນ້ອງ ມາລົງກໍເຄີຍເດ້. ເວລາເຫັນເຄື່ອງບິນນີ້ແບບຮ້ອງເລີຍ ເອົາຄ່ອຍແດ່ ເອົາຄ່ອຍແດ່ນະ ເຂົາເຈົ້າຮ້ອງຈົນແບບ ບາງເທື່ອກໍແລ່ນນຳເດ້ ໄປຕົກສ້ວມກໍຍັງ ຕົກອັນນັ້ນ ທົ່ງນາກໍຍັງມີເດ້ ບາງເທື່ອບໍ່ໄດ້ແນມນາເດ້. ມັນເປັນແບບປະມານວ່າເປັນບວກນ້ຳຫັ້ນນະ ແນມເຄື່ອງບິນເນາະ ຈັ່ງຊີ້ ໄປເຕະໃສ່ລົດຕົກໄຮ່ນາຍັງມີເດ້ພີ່ນ້ອງນະ. ອັນນີ້ຄືເລື່ອງຈິງເນາະ. ແຕ່ວ່າໄດ້ມາເຫັນແບບນີ້ນີ້ ໂອ້ ມັນຄືສຸດຍອດເລີຍ. ແຕ່ວ່າມື້ນີ້ເຮົາມາເບິ່ງ ຢາກເຫັນເຄື່ອງບິນ ແນມເບິ່ງ ເຫັນບໍ່ ອີຫຍັງຢູ່ນີ້ທຸກຄົນ ເອົາເບິ່ງ ມາເບິ່ງນີ້ຄັບ. AI ນີ້ ເຫັນບໍ່ ເຫັນບໍ່ ເຫັນແລ້ວ. ເປັນຈັ່ງໃດບໍ່ເອິກ? ນີ້ ເຫັນບໍ່ ເຫັນບໍ່ພຸ້ນ ນີ້ຄືເຄື່ອງບິນເດ້ຄັບ ເຄື່ອງບິນຢູ່ດອນເມືອງນະຄັບພີ່ນ້ອງເນາະ. ນີ້ບໍ່ ສະໜາມບິນດອນເມືອງ? ແມ່ນ ນີ້ແຫຼະສະໜາມບິນດອນເມືອງ ແຕ່ວ່າອັນນີ້ຫ້າມຂ້າມເສັ້ນນີ້ເດ້ ເພິ່ນບໍ່ໃຫ້ຂ້າມໄປເສັ້ນພຸ້ນ ອັນຕະລາຍ. ເຮົາຢືນຢູ່ນີ້ໄດ້ເນາະຄັບທຸກຄົນ. ກໍຄືບ່າວເອິກຢາກເຫັນເຄື່ອງບິນໃຫຍ່ໆ ແຕ່ເຫັນແລ້ວເປັນຈັ່ງໃດຄັບ? ຄວາມຝັນນີ້ເປັນຈິງແລ້ວບໍ່? ເປັນຈິງ ເປັນຈິງເນາະ. ຍັງບໍ່ເປັນຈິງເດ້ ຍັງບໍ່ເປັນຈິງເດ້ນີ້. ເປັນຈິງບໍ່ນີ້? ເປັນຈິງອີ່ຫຼີ ມັນຕ້ອງໄດ້ນັ່ງເດ້ ອັນນີ້ເດ້ ໄດ້ຊົມແບບນີ້. ໃຜເອີຍ? ບ່າວເອິກ ເຈົ້າມາເມືອງໄທນີ້ ເຈົ້າຄວາມຝັນເຈົ້າຢາກເຫັນຫຍັງບ່າວເອິກ? ຢາກເຫັນເຄື່ອງບິນເນາະ ຢາກເຫັນຍົນເນາະ. ຮະ? ຢາກເຫັນຍົນ ຢາກເຫັນເຄື່ອງບິນ. ຢາກເຫັນຍົນ ຢາກເຫັນເຄື່ອງບິນ. ແມ່ນ. ເຈົ້າຢາກໃຫ້ຄວາມຝັນເປັນຈິງບໍ່? ແມ່ນ ຢາກໃຫ້ຄວາມຝັນເປັນຈິງ. ມີຫຍັງຊິບອກ? ບ່ອນນີ້ກໍຄືສະໜາມບິນດອນເມືອງ. ເປັນຈັ່ງໃດບ່າວເອິກ? ແນມໄປເບິ່ງ ແນມໄປເບິ່ງ. ນັ້ນໆໆໆ ເຫັນບໍ່ຫັ້ນ? ປາດ ເປັນຈັ່ງໃດບ່າວເອິກ? ຕື່ນເຕັ້ນ ຕື່ນເຕັ້ນ. ຮະ? ບອກຫຍັງບໍ່ຖືກເລີຍຕອນນີ້. ປາດເນາະພີ່ນ້ອງ ບ່າວເອິກເພິ່ນຕື່ນເຕັ້ນເນາະ. ພີ່ນ້ອງ 20 ບາດ 20 ບາດ. ປາດໂທ້ ອັນນີ້ກໍເປັນພີ່ຊາຍນ້ອງຕາຍເດີພີ່ນ້ອງ. ເອົາ ສະບາຍດີນະບ່າວເອິກ. ສະບາຍດີເດີ FC ນ້ອງຕາຍເນາະ ທີ່ເຂົ້າມາຊົມເນາະ ທີ່ນ້ອງຕາຍ. ບ່າວເອິກກໍຊິເປັນຊຶບໆແດ່ຈັກໜ້ອຍພີ່ນ້ອງ ອົກຫັກເນາະ ເມຍຖິ້ມ ນີ້ເນາະພີ່ນ້ອງ. ປາດໂທ້ ໂທ້ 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 ໂທ້. ໂອ້ໂຫ ພີ່ນ້ອງ ປ້າວ ເປັນຈັ່ງໃດບ່າວເອິກ? ຕື່ນເຕັ້ນນຳກັນ ແປກຫູແປກຕາຫຼາຍເນາະ ທີ່ໄດ້ເຫັນນະ. ໂອ້ ກໍຄືບ່າວເອິກຕອນນີ້ສະຖານະ ໂສດເນາະ ໂສດແລ້ວເນາະ. ແມ່ນ ແມ່ນ ກໍວ່າໄດ້ເນາະ. ໂອ້ ໃຜສົນໃຈກໍອັນນີ້ເດີ ແຕ່ວ່ານີ້ກໍຄືເພິ່ນມາຫານ້ອງເນາະ ເພາະວ່ານ້ອງຕາຍກໍມາຄົນດຽວ ເພິ່ນເປັນຫ່ວງນ້ອງສາວພີ່ນ້ອງ ເພິ່ນກໍໄດ້ມານຳເນາະ. ແຕ່ວ່າເພິ່ນຢາກເຫັນສະໜາມບິນ ຫຼືວ່າເພິ່ນຢາກເຫັນຍົນໃຫຍ່ໆ ນ້ອງຕາຍກໍໄດ້ພາເພິ່ນມາເບິ່ງທີ່ສະໜາມບິນດອນເມືອງ. ອັນນີ້ຈະວ່າໃຫຍ່ບໍ່ບ່າວເອິກ? ອູ້ ແຕ່ວ່າມັນມີບ່ອນໃຫຍ່ກວ່ານີ້ອີກໃດ໋. ບ່ອນໃຫຍ່ກວ່ານີ້ກໍມີອີກບໍ່ນີ້? ມີ ກໍຄືສະໜາມບິນສຸວັນນະພູມ ກໍຄືໃຫຍ່ອັນດັບໜຶ່ງຂອງປະເທດໄທເລີຍ. ນີ້ຄືສະໜາມບິນດອນເມືອງ. ວ້າວ ພີ່ນ້ອງ ເພິ່ນສ້າງຂຶ້ນໄດ້ຈັ່ງໃດເນາະ ມີຍົນຫຼາຍລຳຫຼາຍຄັນ ຫຼືວ່າເຄື່ອງບິນຫຼາຍຄັນ. ເຫັນບໍ່ບ່າວເອິກ? ພຸ້ນ ຢູ່ພຸ້ນແຮງໃຫຍ່ ພຸ້ນ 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 ເຄື່ອງບິນລຳນັ້ນແຮງໃຫຍ່. ອັນນີ້ກໍຄືເຮົາຢູ່ສະຖານີລົດໄຟສາຍສີແດງເນາະ. ຢ່າອອກໄປກາຍເສັ້ນສີເຫຼືອງເດ້ ບ່າວເອິກເພິ່ນຮ້າຍຈັ່ງໃດເນາະພີ່ນ້ອງ. ເພິ່ນກໍຊິຊຶມໆຈັກໜ້ອຍແດ່ ບ່າວເອິກກໍໄດ້. ອູ້ ເຫັນບໍ່ ຍົນມັນກຳລັງຊິຂຶ້ນແລ້ວ ບ່າວເອິກ ເຫັນບໍ່ແນ່ ເບິ່ງເດີ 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 ມັນຊິຂຶ້ນແລ້ວເດີ. ປາດ ຊິຂຶ້ນບໍ່ວະ ຫຼືຊິລົງ? ມັນລົງບໍ່ຫາຍເອິກ? ຫັ້ນນະ ສາຍແດງໆຫັ້ນນະ. ໄປ ຍ່າງໄປເບື້ອງນັ້ນເບິ່ງ ຊິພາໄປເບິ່ງ. ຮະ? ລົດໄຟຊິມາເບິ່ງເຂົາລົງ. ໂອ້ ມັນມີຫຼາຍອັນນັ້ນຢູ່. ບໍ່? ເອີ ສາມາດຖ້າຕອນໃດກໍໄດ້ບໍ່? ແມ່ນ ຫຼາຍ ຕອນໃດກໍໄດ້. ມັນມີຫຼາຍອັນນີ້ຢູ່ ບໍ່ແມ່ນວ່າ ໂອ້ ຄືບ່າວເອິກເພິ່ນຢ້ານບໍ່ທັນລົດເນາະພີ່ນ້ອງ. ຢ່າໄປຊີ້ໜ້າເຂົາເດ້ ເຂົາ ເຂົາຊິວ່າຈະຊີ້ໜ້າເປົາ. ອູ້ ຈະຢາກເບິ່ງບໍ່ຕຶກສູງໆ ນະພີ່ນ້ອງ. ຢຸດ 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 ນີ້ເນາະ. ອູ້ ລໍເບິ່ງເດີ ຈັກໜ້ອຍຍົນມັນຊິລົງມາ. ປາດ ກໍຄືວ່າລາວ ຄວາມຝັນເພິ່ນຢາກເຫັນເຄື່ອງບິນເນາະພີ່ນ້ອງ. ຕອນນີ້ຄວາມຝັນເພິ່ນເປັນຈິງແລ້ວ ຮູ້ສຶກຈັ່ງໃດເກາະ? ຮູ້ສຶກຕື່ນເຕັ້ນ ລູກໆ ທັງຊາຍທັງສາວ ໂອ້ ເຫັນບໍ່ ເຂົາເປົ່າບັກຫວີດ. ໄທມັນພັດທະນາອີ່ຫຼີ ກ້າວໄກອີ່ຫຼີເນາະ. ແມ່ນ ໄປເລີຍພີ່ນ້ອງ. ຖ້າ ອັນນີ້ເຫັນບໍ່ ນົກນະ. ນັບວ່າເປັນບຸນພີ່ນ້ອງ ຖືວ່າເປັນບຸນຂອງໜຸ່ມລາວເນາະ ຂອງບ່າວເອິກທີ່ໄດ້ມາເຫັນມາສຳຜັດແບບນີ້ເນາະ. ແມ່ນ ໄດ້ເນາະ ດ້ວຍຕົວຂອງຕົວເອງ. ເອົ້າ ໄປ ເຫັນບໍ່ ມັນຂຶ້ນແລ້ວ. ອູ້ ພີ່ນ້ອງ ນ້ອງຕາຍກໍເບິ່ງແຕ່ທາງເທິງ ບໍ່ທັນໄດ້ລົງມາເບິ່ງທາງລຸ່ມຈັກເທື່ອເນາະ. ອໍ ສົງໄສເບິ່ງທາງເທິງຢູ່ພຸ້ນ ທາງເທິງພຸ້ນເນາະ. ໄປ ຄວາມຝັນເພິ່ນກໍເປັນຈິງຢູ່ແລ້ວວ່າ. ເພິ່ນກະຊິເຊົາໆແດ່ຈັກໜ້ອຍເນາະພີ່ນ້ອງ ເພາະວ່າເພິ່ນອົກຫັກ ຄືເວົ້າຫັ້ນແຫຼະ ເວົ້າເອິກ. ດຽວມື້ໜ້າຈັ່ງຊິມາແບບວ່າ ໃຫ້ເພິ່ນເປີດໃຈເບິ່ງເນາະ ວ່າເພິ່ນເປັນຫຍັງຄືຊຶມໆເຊົາໆແດ່ເນາະພີ່ນ້ອງ. ເຫັນບໍ່ ເດ້ ລົດໄຟມາແລ້ວ. ບ່າວເອິກເພິ່ນກໍຊິແບບເປັນຄົນບໍ່ປາກຫັ້ນແຫຼະເນາະ ກໍຄືຮູ້ໆກັນຢູ່ ເພິ່ນແບບບໍ່ມັກປາກປານໃດພີ່ນ້ອງ. ນີ້ຄັບທຸກຄົນເນາະ ຖືວ່າບ່າວເອິກໄດ້ເດີນຕາມຄວາມຝັນຕົວເອງແລ້ວເນາະ ໄດ້ມາເຫັນແລ້ວ ແຕ່ວ່າບໍ່ທັນໄດ້ນັ່ງ ກໍຖືວ່າເປັນຄວາມຝັນອີກມຸມໜຶ່ງ ເປັນຄວາມຝັນອີກ 50% ເດ້ ເພາະວ່າທັນໄດ້ເຕັມ 100 ຖ້າເຕັມ 100 ຕ້ອງໄດ້ນັ່ງ ໄດ້ນັ່ງກັບບ້ານ ແຕ່ວ່າຕ້ອງເຮັດງານກ່ອນເດ້ບ່າວເອິກ. ຊິມາເຮັດງານຫຼືຊິມາຫານ້ອງຕາຍແລ້ວກໍເມືອນີ້? ວ່າຊິມາຫາງານນີ້ແຫຼະ ແຕ່ວ່າບໍ່ທັນໄດ້ມີງານເຮັດເນາະ. ມີງານເຮັດ. ກໍເລີຍວ່າ ເປັນຈັ່ງໃດບ່າວເອິກ? ອາການຄືແບບວ່າເຊົາໆຊຶມໆ ມີອີ່ຫຍັງໃນຫົວໃຈບໍ່? ເປັນຈັ່ງໃດ? ຄິດຮອດທາງບ້ານແດ່ ແລ້ວກໍ ທາງບ້ານແດ່ ມີເລື່ອງນິດໜ້ອຍນະພີ່ນ້ອງເນາະ. ອໍ ອົກຫັກມາຈາກແຟນສາວແດ່. ມັກເລີຍ ມາຈາກຜູ້ສາວລາວພີ່ນ້ອງ ແລ້ວກໍຈະມາຫາຜູ້ສາວຢູ່ຝັ່ງໄທ. ບໍ່ຮູ້ວ່າຜູ້ສາວລາວຫຼືຜູ້ສາວໄທເນາະ ຖ້າວ່າເຈີແທ້ກໍສາວລາວກໍດີ ສາວໄທກໍດີເນາະ. ຄັບຜົມພີ່ນ້ອງ ກໍຢ່າມັນ ເລື່ອງນະຄວາມຮັກກໍຢ່າມັນ. ບ່າວໜູຍັງບໍ່ມີຄວາມຮັກ ຍັງແບບ ເພິ່ນກໍແບບວ່າເຫັນແຕ່ກໍດີໃຈ ແຕ່ວ່າອາການແບບຄືບໍ່ດີໃຈ ເພາະວ່າເພິ່ນມີເລື່ອງໜ້ອຍໜຶ່ງນະພີ່ນ້ອງ. ມີເລື່ອງໜ້ອຍໜຶ່ງ ອົກຫັກມາແຕ່ຝັ່ງລາວພີ່ນ້ອງ. ແມ່ນ. ອັນນີ້ກໍຖືວ່າໄດ້ພາມາເບິ່ງແລ້ວຄັບ ເປັນເຄື່ອງບິນນະຄັບທຸກຄົນ. ເຫັນບໍ່ ເພິ່ນກຳລັງຊິຂຶ້ນເດ້ ເຄື່ອງບິນກຳລັງຊິຂຶ້ນເດ້. ນີ້ ຍັງມີຫຼາຍຢ່າງເບີກ ດຽວເພິ່ນຊິຂຶ້ນນີ້ ຂຶ້ນນີ້ຕະຫຼອດເວລາເດ້. ສົງສານເພິ່ນເນາະພີ່ນ້ອງ. ເພິ່ນຂຶ້ນນີ້ແບບ ເຄື່ອງບິນນີ້ຂຶ້ນຕະຫຼອດ 24 ຊົ່ວໂມງເດ້ ຝັ່ງນີ້. ບໍ່ ລະ 24 ຊົ່ວໂມງເລີຍ. ແມ່ນ 24 ຊົ່ວໂມງເລີຍ ຂຶ້ນຕະຫຼອດ. ມີຫຼາຍລຸ້ນອີ່ຫຼີເນາະ. ແມ່ນ ມີຫຼາຍລຳ ມີຫຼາຍລຳ ມີຫຼາຍລຳອີ່ຫຼີເນາະ. ຂຶ້ນລົງ ຂຶ້ນລົງຕະຫຼອດເລີຍ ແບບນີ້ເລີຍ. ມາຈອດແບບນີ້ນະຄັບທຸກຄົນ. ເຮົາເຫັນແບບນີ້ນະ ຄືມາຈອດລໍລູກຄ້າ ມັນຈະຈອດລໍແລ້ວກໍມີຂຶ້ນນະຄັບທຸກຄົນ. ໂອ້ ແບບຊື້ຕົ໋ວແບບລົດໄຟຫຍັງບໍ່ ແຕ່ວ່າເຮົາຂຶ້ນກໍ ແມ່ນ ຊື້ຕົ໋ວຈອງຕົ໋ວເດ້. ນີ້ມາເບິ່ງຝັ່ງນີ້ ເບິ່ງອີ່ຫຍັງ ເຫັນບໍ່ ເຫັນບໍ່ ອີ່ຫຍັງ ອີ່ຫຍັງນັ້ນ? ນີ້ ລານຈອດລົດເພິ່ນເລີຍຫັ້ນ. ປາດ ລານຈອດລົດແລ້ວຫັ້ນ ເພິ່ນສ້າງໃຫ້. ແມ່ນ ສ້າງຈອດລົດໂດຍຕົງເດ້. ນີ້ຄັບພີ່ນ້ອງ ມາເບິ່ງ ມາເບິ່ງ ຫັນໜ້າມານ້ອງຕາຍພີ້. ນີ້ລານຈອດລົດເພິ່ນຍັງສ້າງໄດ້ອະລັງການນະຄັບພີ່ນ້ອງເນາະ. ຄັບທຸກຄົນເນາະ ກໍຄືຢູ່ບ້ານເຮົາ ໜອງຊາຍ ກໍຄືມີແຕ່ທົ່ງໄຮ່ທົ່ງນາເນາະ. ແມ່ນ ແຕ່ໄດ້ມາຝັ່ງນີ້ກໍຄືໄດ້ເຫັນຄວາມຈະເລີນນະຄັບຂອງເມືອງໄທ. ແຕ່ວ່າເອິກກໍມາໃໝ່ນະຄັບພີ່ນ້ອງເນາະ ຫຼາຍໆເລື່ອງລາວອາດຊິບໍ່ຮູ້ ດຽວບ່າວໜູຊິແນະນຳໃຫ້ນະຄັບ. ໄປຍ່າງຝັ່ງນີ້ ມາຍ່າງຝັ່ງນີ້ທຸກຄົນ. ດຽວຊິພາມາເບິ່ງອີກຢ່າງໜຶ່ງພີ່ນ້ອງ. ພາເບິ່ງ ມາເບິ່ງ ເມືອງໄທມີຫຼາຍຢ່າງເດ້ ເບິ່ງ ແຕ່ວ່າເຮົາຄົນບ້ານນອກນີ້ຕ້ອງອັນນັ້ນ ສຶກສາເດ້. ເຈົ້າເຫັນບໍ່ ເຍົາຢຽດນະ? ນີ້ໆ ຊິໃຫ້ເບິ່ງນີ້ ເຍົາຢຽດ ເຍົາຢຽດ ແມ່ນຫຍັງ ເຈົ້າວ່າແມ່ນຫຍັງ ເຍົາຢຽດ ເຍົາຢຽດແມ່ນຫຍັງ ເຈົ້າວ່າ? ຍັງບໍ່ທັນໄດ້ຮູ້ຄືກັນ ຍັງບໍ່ທັນໄດ້ຮູ້ຄືກັນເນາະ. ແດງໆ ຫັ້ນເດ້ ເວົ້າເອີ ແມ່ນ ຍາວ ຍາວຢຽດເດ້ ເປັນຄືສະພານຫັ້ນເດ້ ເຫັນບໍ່? ຮູ້ບໍ່ວ່າເປັນຫຍັງ? ເຫັນ ເຫັນ. ບ້ານເຮົາວ່າຫຍັງ? ສະພານລອຍ ຫຼືວ່າອີ່ຫຍັງ ຫຼືວ່າຂົວຂ້າມບໍ່? ຂົວຂ້າມ ຂົວຂ້າມເນາະ. ແມ່ນບໍ່? ຂົວຂ້າມ. ເຊື່ອບໍ່ ຢູ່ໃນຫັ້ນມີອີ່ຫຍັງເດ້ ທີ່ອະລັງການ. ແມ່ນມີຫຍັງແດ່ຢູ່ໃນ? ຕິດແອເດ້ບໍ່ເອິກ? ຕິດແອບໍ່? ສະພານລອຍຕິດແອເດ້ ເຄີຍເຫັນແລ້ວບໍ່? ຍັງ ຍັງບໍ່ທັນເຄີຍເຫັນເນາະ. ເປັນຕາເຊື່ອໄດ້ບໍ່ນີ້? ໂອ້ ເປັນຕາເຊື່ອໄດ້ບໍ່ ຄຳວ່າເພິ່ນຕິດແອຢູ່ໃນ? ບໍ່ໜ້າເຊື່ອ. ປົກກະຕິນີ້ບ້ານເຈົ້າມີສະພານລອຍຕິດແອບໍ່? ບໍ່ ບໍ່ເຄີຍເຫັນນະແນວນີ້. ສະພານລອຍບ້ານເຮົານີ້ ແມ່ນປົກກະຕິແບບໃຊ້ຫຍັງ? ສະພານລອຍນີ້ບໍ່? ແມ່ນ ບ້ານເຮົານີ້ເຂົາເຈົ້າໃຊ້ແບບສະພານລອຍຂ້າມຂົວຂ້າມເຊນະ ເຂົາເຈົ້າເຮັດໄມ້ບໍ່ ຫຼືເອົາເຫຼັກເຮັດ? ໂອ້ ສ່ວນຫຼາຍຊິເປັນໄມ້ໄຜ່ ໄມ້ໄຜ່ ຂ້າມຂົວເນາະ. ໂອ້ ໄມ້ໄຜ່ ມາຝັ່ງນີ້ນີ້ ມາຝັ່ງນີ້ເຂົາຕິດແອເດ້ ເປັນຕາເຊື່ອໄດ້ຢູ່ບໍ່? ຢາກພິສູດບໍ່? ຢາກພິສູດ ຢາກພິສູດ. ດຽວຄລິບໜ້າພີ່ນ້ອງພາເບິ່ງ ໄປເບິ່ງສະພານລອຍຕິດແອນະ. ເອົາ ດຽວ ຄັບ ພໍ້ກັນຄລິບໜ້ານະພີ່ນ້ອງ. ແຕ່ວ່າມື້ນີ້ຄວາມຝັນເປັນຈິງແລ້ວ. ເປັນຈັ່ງໃດໃນຄວາມຮູ້ສຶກເຈົ້າ? ກໍຄື ຮູ້ສຶກແບບຕື່ນເຕັ້ນເນາະ ທີ່ໄດ້ມາເຫັນແບບນີ້ ຄັບ ຄັ້ງແລກອີ່ຫຼີ. ເວົ້າງ່າຍໆຊະ ເຮົາຄົນບ້ານນອກເນາະ ຖືວ່າຄວາມຈະເລີນນີ້ ບໍ່ຮູ້ມາເຫັນຢູ່ໄທເດ້ ຫຼາຍໆຢ່າງມາເຫັນຢູ່ປະເທດໄທເດ້. ຢູ່ບ້ານເຮົາມີບໍ່ແນວນີ້? ບໍ່ ບໍ່ທັນໄດ້ເຄີຍເຫັນເນາະ ແຕ່ວ່າອາດຊິມີ. ແມ່ນ ບ້ານເຮົາມີ ແຕ່ວ່າມັນບໍ່ຫຼາຍ ແຕ່ເຮົາບໍ່ໄດ້ເຂົ້າໄປໃນປາກເຊ ບາງເທື່ອເຈົ້າໜ້າທີ່ຈະເຂົ້າໄດ້ເດ້ນ້ອງ ຫຼືວ່າຄົນທີ່ໃຊ້ບໍລິການຈະເຂົ້າໄດ້ ແຕ່ວ່າຄືສະໜາມບິນນີ້ເພິ່ນບໍ່ໄດ້ຫ້າມເດ້ ຂໍແຕ່ບໍ່ລົບກວນເດ້. ສະໜາມບິນປາກເຊແມ່ນບໍ່ເວົ້າດອກ ບໍ່ໄດ້ສ່ຽວໜຶ່ງຂອງດອນເມືອງຊ້ຳນະ ກໍຄືບ້ານເຮົາມັນກະມຸມມອງບ້ານເຮົາຫັ້ນແຫຼະຄັບທຸກຄົນ. ມີແຕ່ວ່າ ວ່າຢາກເຫັນອີ່ຫຍັງກໍຕໍ່ໄປ ຢາກເຫັນຫຍັງຕໍ່ໄປ ສະພານລອຍຕິດແອ ສະພານລອຍຕິດແອ. ກໍມີແຕ່ວ່າຖ້າຊົມຄລິບໜ້ານະພີ່ນ້ອງ ມີແຕ່ວ່າສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເດີ ກໍຂອບໃຈບ່າວເອິກ ແລະ ບ່າວລຸເນາະ ທີ່ມາເປັນອັນນີ້ໃຫ້. ພໍ້ກັນໃໝ່ຄລິບໜ້າ ບາຍບາຍ.